ລາວເອົາຕອນນີ້ຍັງຊິເອົາລາວຢູ່ບໍ່? ເອົານັ້ນແຫຼະ ຄັນລາວເອົາ ຄັນລາວເວົ້າເຫຼືອໂພດແລ້ວ ຂ້ອຍເອົາບໍ່ໄດ້ 50 ລ້ານ. ຄັນວ່າ 10 20 ລ້ານນີ້ບໍ່ ຄຳກະນຳສະລຶງສະລິງໄປເປັນນັ້ນແຫວນເປັນຫຍັງໄປນັ້ນ ຊົມກ້ອຍຊົມມືໄປ ໄປຢູ່. ອັນນີ້ເວົ້າເປັນ 2-3 ບາດ ໃຜຊິເອົາໄດ້? ເຈົ້າຊິເຫັນລະຫວາ ຊາວຊັ້ນຄົນບ້ານເຈົ້າ? ເຫັນ ຮູ້ຈັກກັບລາວຢູ່. ແນ່ ຮູ້ຈັກກັບລາວຢູ່. ລາວເຮົາເວົ້າເຫຼືອລົ້ນພົ້ນມາບາງ. ລາວກໍມາຫຼິ້ນນຳຂ້ອຍຢູ່. ຮະ? ລາວກໍມາຫຼິ້ນນຳຂ້ອຍຢູ່. ເອີ ແນ່ ກໍຊິມາຫຼິ້ນແຫຼະ ຄົນບ້ານດຽວກັນ. ເປັນໝູ່ກັນຢູ່. ລາວຊິເອົາຮອດເຖົ້າພາຍພີ່ນ້ອງລາວ ລາວກໍເອົາໄດ້ ຊາວຊັ້ນ ກໍໄດ້ວ່າມີເງິນມີຄຳໃຫ້ລາວໃຊ້. ລາວບໍ່ເອົາ ລາວບໍ່ມັກ ແຕ່ລາວບໍ່ເອົາ. ຈັກໄປຈັກ ຈົນໄປເລາະໄປເບິ່ງໄຮ່ເບິ່ງນາ. ລາວພາໄປເບິ່ງຊື່ໆ ເພາະວ່າເປັນຜູ້ເຖົ້າ ລາວກໍພາໄປເບິ່ງຊື່ໆ ລາວບໍ່ໄດ້ມັກ. ຂ້ອຍຄືກັນ ຂ້ອຍບໍ່ເຫັນຮອດເຮືອນໃດ ຊາວຊັ້ນ ຊາວຊັ້ນກໍມາຫາຂ້ອຍຈັກເທື່ອຫຼາຍເທື່ອແລ້ວ. ເຂົາບໍ່ແລກ ເຂົາຕົກເຂົ້າມາ. ເອີ ຂ້ອຍລັງກຽດກັບລາວ ຂ້ອຍກໍໄດ້ມີຫຍັງ ໄດ້ຫຍັງປັນ. ລາວໄດ້ຍິນລາວຈົ່ມຢູ່ ລາວວ່າຢາກໄປກິນໝາກພ້າວນາເຈົ້າຢູ່. ກິນໝາກພ້າວກັບໄກ່ກໍກິນກັນ ກ້ອຍປູກ້ອຍປາກໍມາກິນໃນນາຂ້ອຍ. ເອົາມາກິນຊື່ໆ ລາວບໍ່ເອົາ ຄັນລາວເອົາ ຂ້ອຍບໍ່ແມ່ນເວົ້າ ເວົ້າຄືຈັ່ງເວົ້າດອກ ຮອດ 3 ປີແລ້ວ ຂ້ອຍພົວພັນກັບຊາວຊັ້ນ ບໍ່ແມ່ນວ່າມື້ນີ້ມື້ວານໃດ. ແມ່ນ ແມ່ນຊະບໍ? ແມ່ນວ່າມື້ນີ້ມື້ວານໃດ ຂ້ອຍພົວພັນກັບຊາວຊັ້ນ. ຂ້ອຍຄືບໍ່ຮູ້. ພັກລາວ ຮະ? ຂ້ອຍຄືບໍ່ຮູ້ ລາວຄືບໍ່ໄດ້ເວົ້າສູ່ຟັງ. ຂ້ອຍກໍເຫັນຄລິບເຈົ້າເຂົ້າມາມື້ນີ້ ເອີ ແລ້ວຂ້ອຍໂທເບິ່ງ ເຈົ້ານີ້ຢູ່ບ້ານໃດ? ຂ້ອຍໂທແລ້ວເຈົ້າກໍຢູ່ໃນໃກ້ໆ ມານະແມ່ ມາຫຼິ້ນນຳ ຄັນເຈົ້າຢາກມາກໍມາ ບໍ່ເປັນຫຍັງ. ບໍ່ ຊາວຊັ້ນລາວວ່າຊິໄປຫຼິ້ນນຳເຈົ້າຢູ່ລາວ. ໂອ້ຍ ລາວເວົ້າຊື່ໆ ລາວບໍ່ເຫັນມາ. ວານນີ້ກໍເບົາແຫຼມາກັບເຈົ້າອັນນົກ ລາວກໍບໍ່ເຫັນມາແຕ່ເກົ່າ. ເອົ້າ ເຂົາບໍ່ໄດ້ຊວນ ເຂົາບໍ່ໄດ້ຊວນລາວເນາະ. ເອີ ບໍ່ໄດ້ຊວນແລ້ວ ເພາະວ່າມັນຕົກສະຕິບໍ່ແຮງແລ້ວ ເຂົາໂທມາຂ້ອຍ ເຂົາບອກຂ້ອຍຢູ່ໂຮງບຸນພຸ້ນ ແລ້ວຊັ້ນນະມັກຄົນໄທນະ ມັນໂທໃສ່ເຂົາແລ້ວເມຍເຂົາໂທດ່າມັນ. ບໍ່ ລາວບໍ່ໄດ້ແມ່ນຄວາມໝາຍແບບນັ້ນ ເຂົາຫັ້ນມັກລາວ ເຂົາເວົ້າວ່າເຂົາມີເມຍ ລາວບໍ່ໄດ້ມັກປານໃດ ລາວກະເອົາໄດ້ ຄັນເອົາລາວກະເອົາໄດ້ ແຕ່ວ່າໃຫ້ເປັນຈິງເປັນຈັງລາວກະບໍ່ອັນນັ້ນປານໃດດອກ ຄັນເຂົາເອົາລາວກະເອົາ ເຂົາບໍ່ເອົາລາວກະຢ່າ ລາວກະບໍ່ໄດ້ເດືອດຮ້ອນຫັ້ນນະ ລາວບໍ່ໄດ້ສົນໃຈ. ເປັນຫຍັງຈັ່ງເມຍເຂົາຈັ່ງໂທມາດ່າ? ອັນເມຍເຂົານັ້ນ ຜົວເຂົາລົມກັບລາວ ລາວວ່າເຂົາວ່າບໍ່ມີເມຍ ວ່າຈັ່ງຊີ້ ເຂົາລົມແລ້ວເຂົາມາແຄປເອົາລາວ ແລ້ວໄປອ້າງເມຍເຂົາ ເມຍໂທມາເວົ້າແນວນັ້ນນີ້ ເຂົາກະຢ່າ ລາວກະຢ່າ ລາວວ່າລາວບໍ່ໄດ້ປານໃດ. ລາວບໍ່ໄດ້ເດືອດຮ້ອນໃດລາວນະ ເພາະຂ້ອຍຢູ່ກັບລາວຕະຫຼອດເດ້ ລາວກໍມາຫຼິ້ນນຳຂ້ອຍ ຂ້ອຍວ່າຊິໄປຫຼິ້ນນຳລາວຢູ່ຈັກໜ່ອຍນະ. ບັດຂ້ອຍໄປຫຼິ້ນນຳລາວແລ້ວ ຂ້ອຍຊິໂທຫາເດີ. ເອີ ອັນ ໂທໂລດ ຂ້ອຍຊິເວົ້ານຳກັບລາວ. ລາວບໍ່ໄດ້ອັນນັ້ນປານໃດໄດ. ຂ້ອຍນຳບໍ່ໄດ້ເບີນີ້ ຂ້ອຍໄດ້ແຕ່ເບີອັນມືຖືກັບລາວນະ ຂ້ອຍບໍ່ໄດ້ໂທເຖິງແລ້ວ. ເອີ ແຕ່ຂ້າໄດ້ຍິນນຳເບົາຈະໜ້າຢູ່ອຸບົນນີ້ເວົ້າວ່າ ເຈົ້າຊັ້ນຕົກສະເຕດແລ້ວວ່າຊັ້ນ ເມຍເຂົາໂທດ່າ. ໂອ້ ຂ້ອຍກໍ ຖ້າປານນີ້ຂ້ອຍກໍບໍ່ໄດ້ໂທຫາລາວຈັກເທື່ອ. ຢ່າໄປເຊື່ອລາວ ຢ່າໄປເຊື່ອລາວດອກ ອັນລຸ້ນລາວນະຊິໄປຕົກຊະນະ ບໍ່ມີທາງ. ແຕ່ລາວກໍບໍ່ໄດ້ໃສ່ໃຈປານໃດ ຄືວ່າຄວາມໝາຍວ່າ ຄັນຖ້າເຂົາເອົາລາວກໍເອົາໄດ້ ຖ້າບໍ່ເອົາລາວກໍບໍ່ເອົາ ແບບຊີ້ ລາວບໍ່ໄດ້ວ່າຊິຈົມປັກກະຢູ່ກັບເຂົານັ້ນ ບໍ່ ບໍ່ແມ່ນລາວຊິໂທຫາເຂົາກ່ອນ. ໂອ້ຍ ມັນກໍເອົາເຂົາໄດ້ຫັ້ນແຫຼະ ເຂົາກໍເອົາໄດ້. ເອີ ເມຍເຂົາບໍ່ໃຫ້ເບິ່ງອັນນັ້ນ ຈົນຫຼາຍຄົນຢູ່ວຽງຈັນ ຢູ່ສະຫະລັດພຸ້ນ ເຂົາກໍໂທມາຫາຂ້ອຍ ເປັນຫຍັງບໍ່ເອົາຊາວຊັ້ນ ເຂົາເວົ້າ. ໂອ້ຍ ມັນບໍ່ແມ່ນຈັ່ງຊັ້ນ ວ່າຊາວຊັ້ນນະບໍ່ເອົາຂ້ອຍ. ເອີ ຂ້ອຍນະບໍ່ເຖິງຂັ້ນດອກ. ເວົ້າມີຮອດຄຳຮອດ 4-5 ບາດພຸ້ນນະເຮືອນຂ້ອຍ ບໍ່ແມ່ນຂ້ອຍປະໝາດ ຂ້ອຍຫາຜູ້ໃຫ້ ຄັນວ່າເມຍມາຢູ່ນຳຂ້ອຍຈັກໃຊ້ ອັນເຊັ່ນບາດຂ້ອຍກໍມີ. ຂ້ອຍກໍຊິ ອັນນີ້ຢາກໄດ້ ຄົນໂສດຈັກໜ້ອຍລະ ປະກັນກັບຂ້ອຍລະກະເອົາໄປເລີຍ. ຄັນມາຢາກແຂນຢາກໃສ່ຊື່ໆ ເຄື່ອງສຳອາງ ໂອ້ຍ ຂ້ອຍເວົ້າຊື່ນີ້ ຂ້ອຍບໍ່ໄດ້ເວົ້າອາບດອກນີ້ ຂ້ອຍຢາກໃຫ້ເຈົ້າເບິ່ງໂລດ ວ່າຂ້ອຍຊິເອົາເຄື່ອງ ອັນເຄື່ອງອັນນັ້ນຂ້ອຍ ຫຍັງ ແມ່ນວ່າຂ້ອຍ ອຸ້ຍ ສະດອກ ແມ່ນວ່າຄົນເອົາ ອ້າງດອກ ຄົນຈຳຂ້ອຍ ຄົນຄືຂ້ອຍ ໃສ ເງິນບໍ່ນະ? ເອີ ບໍ່ເງິນບໍ່ ເຫັນ ບໍ່ເງິນຫຍັງອັນນີ້? ເງິນບາດບໍ່? ເອົາຫັ້ນ ເງິນແລ້ວນີ້ ເຫັນບໍ່ນີ້? ນີ້ເງິນ ຫຼາຍເນາະ ຄືວ່າຈະສັ່ງ ເຈົ້າຄ້າຫຍັງ ເຈົ້າຂາຍຫຍັງຄືເງິນຫຼາຍ ເຈົ້າຫາແບບໃດ? ຂາຍຫຍັງ? ນີ້ແຫຼະແນວຂາຍ ພໍສາວສັ້ນລາວຈັ່ງມັກເຈົ້າແຫຼະເນາະ ພໍສາວສັ້ນລາວຈັ່ງວ່າມັກເຈົ້າຢູ່ ມັກທີ່ບ້ານລາວແຫຼະ ລາວມັກບໍ່ເອົາຂ້ອຍ ໂອ້ຍ ລາວເວົ້າໃສ່ຂ້ອຍ ນີ້ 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 ຊອກຂ້ອຍ ປິ່ນມາລູກ ປິ່ນ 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 ຍອງດູຈັກບາດ ນີ້ເຫັນບໍ່ນີ້ ຊອກຂ້ອຍນີ້ ຂ້ອຍບໍ່ກິນ ຂ້ອຍເອົາ ໂອ້ ລາວນະເວົ້າເຫຼືອຄວນລະຂ້ອຍບໍ່ເວົ້າ ໂອ້ຍ ລາວກໍເອົາແຫຼະ ບາດນີ້ລາວກໍເອົາແຫຼະ ບໍ່ ລາວບໍ່ເອົາ ລາວບໍ່ເອົາ ຖ້າລາວເອົາ ຊິເອົາບໍ່? ວ່າລາວເອົາ ຊິເອົາບໍ່ ບາດນີ້ລາວຈົ່ມຢູ່ໃດ໋ ລາວເວົ້າຢູ່ຕະຫຼອດໃດ໋ ຂ້ອຍໄດ້ຍິນລາວເວົ້າຢູ່ແຕ່ເຫິງຢູ່ ລາວວ່າເອົາກໍເອົາໄດ້ຢູ່ ລາວວ່າ ເຫັນບໍ່? ລາວວ່າເອົາກໍເອົາໄດ້ຢູ່ ລາວວ່າ ເອົາໄດ້ທີ່ບ້ານລາວແຫຼະ ລາວເອົານີ້ລາວກໍບໍ່ເອົາຂ້ອຍດອກ ຖ້າລາວເອົາອີ່ຫຼີຊິເອົາບໍ່ເຈົ້ານະ? ນີ້ ຈະຂໍເງິນບາດໄປອີກ ນີ້ບໍ່ເອົາ ຂ້ອຍແຕ່ງຢູ່ຊ່ຳຊາວຊັ້ນນຳ ຊ່ຳລາຄານຳ ມານັ່ງເວົ້າຢູ່ລະໂພດອັນນີ້ນີ້ ເອົ້າ ລາວເວົ້າເຫຼືອປານໃດກໍຄືບໍ່ແຕ່ງຊະ ເຈົ້າ ລາວເວົ້າເຫຼືອໂພດນະ ຂ້ອຍບໍ່ເອົາ ລາວເວົ້າເຫຼືອ ເຈົ້າຄືບໍ່ແຕ່ງຊະ? ແຕ່ລາວມາຫາຂ້ອຍນີ້ ຂ້ອຍວ່າຢູ່ແມ້ຊັ້ນ ບໍ່ ຍິນບໍ່? ຍິນບໍ່? ຍິນບໍ່ຂ້ອຍເວົ້ານະ? ບໍ່ ລາວເວົ້າເຫຼືອ ເຈົ້າກໍແຕ່ງເຫຼືອກວ່າລາວເວົ້າແລ້ວ ຈັ່ງແພ້ລາວ ແຕ່ງລາວນະ ກໍບໍ່ຫຼາຍແຫຼະ ເອົາ ລາວເວົ້າເທົ່າໃດ ເຈົ້າກໍແຕ່ງກາຍກວ່າຫັ້ນໂລດ ລາວກໍຍອມໂລດແຫຼະ. ມາຫຼິ້ນນຳລາວຈັກເທື່ອແລ້ວ? ເຈົ້າເຄີຍມາເຮືອນລາວຢູ່ບໍ່? ເຈົ້າບໍ່ໄດ້ມາເຮືອນລາວຈັກເທື່ອບໍ່? ຂ້ອຍບໍ່ໄດ້ໄປຈັກເທື່ອ ໄປເຮືອນລາວ. ເຮືອນຂ້ອຍ ຂ້ອຍບໍ່ໄປເຮືອນລາວ ຂ້ອຍບໍ່ເຫັນຮອດເຮືອນລາວ. ບໍ່ມາບໍ່ ຊິພາໄປ? ມັນຊື່ວ່າ ບໍ່ມາບໍ່ ຊິພາໄປ? ຮະ? ລາວວ່າເຮືອນ ເຮືອນລາວໃກ້ໆວັດນັ້ນແຫຼະ. ແຕ່ຂ້ອຍບໍ່ໄດ້ໄປເຮືອນລາວ. ບໍ່ມາ ໄປແລ້ວ ເຂົາຈະບອກເຂົາວ່າ ເຮືອນເຈົ້າສັກໃກ້ວັດນັ້ນເດີ ເຂົາວ່າ ເຂົາເຈົ້າຈະໄປກໍດີ. ຄືບໍ່ມາ? ເຈົ້າໂທຫາມາຮັບດອກ ຂ້ອຍຮັບບໍ່ໄດ້ໄປ ຂ້ອຍບໍ່ແມ່ນວ່າຊິຄືໝູ່ຊະນິດ ແນ່ ກະໂດດໃດ ມັກຢູ່ ມັກ ມັກບາດບໍ່ ຄືບໍ່ໄປຫາລາວໂລດ ຄັນມັກຫັ້ນ. ໄປກໍບໍ່ໄດ້ໄປເສຍເວລາຂ້ອຍຫັ້ນນະ. ເອົາ ຂ້ອຍລະບໍ່ໄປ ເສຍຫຍັງ ຂອງເທື່ອ ເສຍເວລາ ອັນບໍ່ ຂອງເທື່ອລາວໃຫ້ເຈົ້າໄປຫາກໍມີ. ກໍຄືຕາພາຍເດ້ຂ້ອຍ. ລາວບໍ່ໄດ້ມັກ ລາວບໍ່ໄດ້ເວົ້າພື້ນຕາພາຍຈັກເທື່ອເດ້ ສູ່ຂ້ອຍຟັງ ມີແຕ່ລາວເວົ້າພື້ນເຈົ້າ ເອົາກໍເອົາໄດ້ຢູ່ ລາວວ່າຊີ້. ໂອ້ຍ ບໍ່ເຊື່ອ ວ່າເຈົ້າເຊື່ອລາວບໍ່? ເອົ້າ ບໍ່ເຊື່ອ ບໍ່ແລ້ວ ລາວເວົ້າຫວ່າງປີກາຍນີ້ເນາະ ລາວເວົ້າຫາ ລາວເວົ້າຊິຂ້ອຍເອົາໄດ້ຢູ່ ສ່ຳລາວນີ້ກະ ຄັນລາວແຕ່ງອັນນັ້ນຈົບເຈືອຫັ້ນເອົາໄດ້ຢູ່ ລາວວ່າ. ຂ້ອຍກໍບໍ່ເຄີຍເອົາຄົນຊື່ດອກ ຄັນບໍ່ແຕ່ງບໍ່ແປງ ເຈົ້າອ້າຍລຳຊາຍ ມີພໍ່ມີແມ່ ມີລູກ ມີບ້ານມີເມືອງ ກໍໄປໄຫວ້ໄປຂໍ ຄັນເວົ້າ ເອົາມາເລີຍເດີ ເວົ້າວ່າຂໍໄດ້ເອົາໄດ້ ຂ້ອຍກໍເອົາແລ້ວ ກໍບໍ່ວ່າແລ້ວ ເວົ້າ 50 ລ້ານ ຄຳ 2 ບາດ. ໂອ້ຍ ບໍ່ຮອດພຸ້ນດອກ. ຂ້ອຍວ່າຄັນຊັ້ນໄດ້ອັນ 50 ລ້ານ ຄ່າດອງລາວນະ ເອົາໃຜກໍຕາມ ກັບບາດນີ້ຂ້ອຍຂໍດົມກົ້ນລາວ. ລາວເວົ້າວ່າຄ່າດອງບໍ່ໄດ້ຮອດພຸ້ນໃດ ຄັນແມ່ນເວົ້າຈົບເຈືອ ລາວເວົ້າສູ່ຂ້ອຍຟັງຢູ່ ລາວວ່າເອົາກໍເອົາໄດ້ຢູ່ ສ່ຳລາວຫັ້ນວ່າ ແຕ່ຜູ້ເອົາເຖົ້າກວ່ານັ້ນກໍຍັງເອົາໄດ້ ລາວວ່າ. ຂ້ອຍບໍ່ແມ່ນວ່ານັ້ນ ລາວເວົ້າແບບຊີ້ໃດ ເພາະວ່າເຈົ້າມີເບິດ ລາວວ່າມີທຸກຢ່າງ ໄຮ່ນາຕາກ້າກໍມີ ເຮືອນຊານກໍມີ ລາວເວົ້າຊີ້ແຫຼະ. ລາວບັດບໍ່ມີ ລາວບັດບໍ່ມີໄຮ່ນາ ລາວວ່າ ລາວວ່າເຮັດນາເຂົາ ລາວວ່າເອົາໄດ້ຢູ່ວ່າ ຄັນລາວເອົາວ່າ ຄັນລາວແຕ່ງລາວແປງຈົບເຈືອລາວກໍເອົາ ລາວເວົ້າສູ່ຂ້ອຍຟັງນີ້ແຫຼະ. ທັງແຕ່ງນະ ຂ້ອຍແຕ່ງຢູ່ແລ້ວ ຄັນລາວເວົ້າວ່າຊິເອົາກັບຂ້ອຍນະ ຂ້ອຍບໍ່ແມ່ນວ່າຊິນະ ຂ້ອຍຊິໄປໄຫວ້ໄປຂໍເອົາອ້າຍເອົານ້ອງເອົາ ທໍລະມານ ເອົາໄປໄຫວ້ໄປຂໍລາວຄັກແນ່ ຮອດຊັ້ນວັນນີ້ແລ້ວກໍແຕ່ງແປງເອົາມາ ຂ້ອຍຫາກບໍ່ຊູ້ ຂ້ອຍນະ ບໍ່ຊູ້ບໍ່ໄດ້ ເພາະວ່າເຮືອນຂ້ອຍກໍມີ ພໍຢູ່ພໍກິນຢູ່ ແມ່ນວ່າຂ້ອຍຊິອຶດຢາກປາກຫິວ ຄັນຊິເວົ້າໃສ່ອັນເຂົ້ານ້ຳຂ້ອຍກໍພໍຢູ່ພໍກິນຢູ່ ບໍ່ແມ່ນຂ້ອຍຊິບໍ່ມີ ແຕ່ຕາພາຍອັນຢູ່ໃນຮົ່ມໄມ້ລາວກໍຍັງຊິເອົາ. ບໍ່ ລາວບໍ່ໄດ້ມັກ ລາວເວົ້າສູ່ຂ້ອຍຟັງຢູ່ ລາວບໍ່ໄດ້ມັກ. ບໍ່ ຕາພາຍຈົນທີ່ໄປວັດໄປຂໍວ່າຫັ້ນ. ໂອ້ຍ ລາວເວົ້ານຳຄລິບຊື່ໆ ລາວບໍ່ໄດ້ມັກກັບພໍ່ເຖົ້າເກົ່າເນາະ. ກໍເວົ້າກັນແລ້ວຈັ່ງອອກຄລິບເນາະ ເຂົາເວົ້າກັນແລ້ວຈັ່ງເວົ້າອອກຄລິບເນາະ ພໍ່ເຖົ້າຊື່ ຂ້ອຍຈະເວົ້າແລ້ວກັບອັນຊາວສັດວ່າຫັ້ນ ພະຈັນເອີຍວ່າ ເຈົ້ານະເອົາຕາພາຍຄັກແລ້ວວ່າດີລະ ເພິ່ນເລີຍຕອບຂ້ອຍມາວ່າ ໂອ້ຍ ຄັນຂ້ອຍເອົາຕາພາຍນະ ເອົາເຈົ້າດີກວ່າວ່າຊັ້ນ. ເອົາຂ້ອຍນີ້ ເອົາບໍ່ເອົາ. ລາວເວົ້າກັບຂ້ອຍກໍແບບນັ້ນແຫຼະ ລາວເວົ້າວ່າ ໂອ້ຍ ເອົາອັນກ່ອນດີກວ່າ ບໍ່ຈັກວ່າ. ໂອ້ ບໍ່ດີແຫຼະ ຕາພາຍບັດເຊື້ອສາຍຊິງເຈົ້າດຽວເດ້. ຂ້ອຍຫາດາຜີກໍສະບາຍ ຄົນເຊື້ອດຽວ. ໂອ້ຍ ລາວບໍ່ເອົາ ພີ່ນ້ອງດຽວລາວຍັງບໍ່ເອົາ ພີ່ນ້ອງດຽວລາວບໍ່ເອົາເນາະ. ຜ່ອນຜັນກັບລາວນັ້ນ ສົມມຸດວ່າງົວໜຶ່ງໂຕ ຄຳກະສົມມຸດວ່າ ບໍ່ວ່າດອກ ວ່າລວມຫຼາຍກໍດີ ຂ້ອຍກໍບໍ່ມີຄືກັນ ຈັບມັນ ສາມສີ່ຫ້າໝູນ ຫຼືວ່າສະລຶງໜຶ່ງຊະໄປ ເປັນບອກມືບໍ່ ຫຼືວ່າເປັນຫຍັງຫັ້ນນາ ຂ້ອຍເອົາໄດ້ຢູ່. ຄັນເວົ້າເປັນບາດ ຂ້ອຍຍອມໂລດ ດຽວນີ້ຄຳບໍ່ແມ່ນໜ້ອຍໃດ໋. ຂ້ອຍຊື້ 70,000 ປາຍໄດ້ ເປັນເງິນບາດນະ 75,000 ພຸ້ນໃດ໋. ຂ້ອຍຊື້ເມື່ອກີ້ ຂ້ອຍບໍ່ແມ່ນຊິຊື້ວ່າແມ່ນໃຫ້ລູກໃຫ້ເມຍໄດ້ ຂ້ອຍຊື້ໃສ່ຄໍຂ້ອຍນີ້ລະ. ຂ້ອຍຊື້ ຂ້ອຍບອກລູກຂ້ອຍວ່າ ຂ້ອຍບໍ່ຈັກບໍ່ຕາຍ ລູກກໍຊິຊື້ມາໃຫ້ອີກ 2 ບາດນີ້ ລູກຂ້ອຍອັນປາກັນກັບແມ່ຫັ້ນນະ. ຕັດບັກທຸລຽນ ເຂົາຊິຊື້ມາໃຫ້ ເຂົາຊິຮິບເງິນກັນ ເຂົາຊິເອົາມາໃຫ້ 2 ບາດ ເຂົາບອກເອີຍ. ໂອ້ ກໍດີ ເອົາໃຫ້ຂ້ອຍເອົາເມຍຢູ່ ດຽວນີ້ມາເບິ່ງຂ້ອຍ ຫວ່າງກີ້ນີ້ເຫັນບໍ່ ຂ້ອຍເຈັບແອວ ຂ້ອຍລຸກບໍ່ໄດ້ ຂ້ອຍຈົນໄຫ້. ຄິດຢູ່ບ່າວແຫຼວ່າ ຊາວຊານວ່າຢາກມາຈອບເຈົ້າ ຢາກຄັກບໍ່ມາ ຢ່າແຫຼະ ບໍ່ມາ. ຂ້ອຍກໍລຸກໄດ້ແລ້ວ ດຽວນີ້ລຸກໄດ້ໄປເປັນແລ້ວ. ຄັນລາວໄປ ຄັນລາວໄປ ໃຫ້ລາວໄປຢູ່ບໍ່ນີ້? ໂອ້ຍ ກໍປະ ຊິເປັນຫຍັງ ຂ້ອຍບໍ່ແມ່ນວ່າຊິໄປ ລາວຈົ່ມຢູ່ ລາວຢາກ ລາວວ່າ ໂອ້ ບໍ່ໄດ້ໄປກິນໝາກພ້າວກ່ອນ ລາວວ່າ. ມາກິນມື້ນັ້ນກໍຊາວນາງມາກິນຫົກໜ່ວຍພຸ້ນ. ອ້າວ ແມ່ນເຈົ້າໃຫ້ແຕ່ຊາວນາງກິນບໍ່? ເອົ້າ ຊາວນາງມາ ຊາວນາງວ່າຂໍກິນແດ່ ຂໍໝາກພ້າວນີ້ ຂໍກໍກິນກັບອັນເຂົາເບົາໜອມ ເບົາ ອັນ ເບົານັ້ນ ຜູ້ຂຶ້ນ ໃຜຊິຂຶ້ນ? ຄັນລາວໄປນີ້ເຈົ້າຊິຂຶ້ນບໍ່? ຂ້ອຍຂຶ້ນບໍ່ໄດ້ ແຕ່ວ່າຫາກຊິໄດ້ກິນຢູ່ດອກ ບໍ່ຂຶ້ນບໍ່ໄດ້ ຂ້ອຍກໍຂໍເອົາ. ບໍ່ ໂອ້ ພ້າວເຈົ້າຕ່ຳອີ່ຫຼີບໍ່? ເອົ້າ ບໍ່ໄດ້ສູງໃດ໋ ທີ່ວ່າ 6-7 ແມັດນີ້ແຫຼະ. ຄັນລາວໄປລາວກໍໄປ ຄັນລາວໄປລາວກໍໄປກັບເຂົາສະໜຸກຫັ້ນແຫຼ້ວ ຄັນລາວໄປກະ ສະໜຸກຍັງບໍ່ໄດ້ໄປ ສະໜຸກເບົາອັນແຫຼເມືອງວິລະແຫຼະ. ເມື່ອວານ ບ່າວແຫຼ້ກໍມາກັບສາວນົກ ມາຕອນ ອ້າວ ຊິເປັນຫຍັງ ບ່າວແຫຼ້ ບ່າວແຫຼ້ບໍ່ຢູ່ ລາວກໍໄປໄດ້ຢູ່. ເອີ ໄປໄດ້ກະມາໂລດແຫຼະ ຄັນຢາກມານະ. ລາວຈົ່ມຢູ່ ລາວວ່າຢາກໄປກິນໝາກພ້າວນາຕູ້ກ້ອນເດ້ ໄດ້ຍິນແຕ່ຊື່ລາວ ລາວເວົ້າ ໄດ້ຍິນລາວຈົ່ມສູ່ຟັງ. ສາວສັ້ນແລ້ວ ສາວສັ້ນແລ້ວຈົ່ມສູ່ຂ້ອຍຟັງວ່າຢາກໄປກິນໝາກພ້າວຢູ່ວ່າ. ມາແດ່ແມ່ ມາກັບເຈົ້ານັ້ນ. ໂອ້ຍ ຂ້ອຍຂີ່ລົດກໍບໍ່ເປັນ ໄປບໍ່ເປັນດອກຂ້ອຍນະ. ເຈົ້າໄປນັ້ນ ຊິໄປເຮືອນລາວ ເຈົ້າຊິຂີ່ຫຍັງຊັ້ນ? ເອົາ ຂ້ອຍໄປກັບໝູ່ຂ້ອຍ ໄປຫາລາວນັ້ນ. ເອີ ກໍດຽວວ່າເຈົ້າຊິໄປເອງເຈົ້າ. ຄັນບັດ ໄປຫາເຈົ້າເປີດກັບນະ ຂ້ອຍຈະເບິ່ງເຈົ້າ. ເບິ່ງກໍຂີ້ຮ້າຍຂ້ອຍນະ. ຂ້ອຍບໍ່ໄດ້ຫາຄົນງາມນະ. ບໍ່ໄດ້ຫາຄົນງາມເລີຍ ຂ້ອຍຫາແຕ່ໃຈງາມ. ຄົນນະບໍ່ງາມກໍຢ່າ ໃຈ ແນມໃຈນະງາມ. ແມ່ນ. ອັນ ບາດອັນ ເຈົ້າສັ້ນຫັ້ນໃຈລາວງາມບໍ່? ຂ້ອຍກໍຍັງບໍ່ຮູ້ໃຈເຈົ້າສັ້ນກໍດີ ຫາກແຕ່ວ່າລາວນັ້ນມາຢູ່ນຳ ມາຫາຂ້ອຍສອງສາມເທື່ອນີ້ ລາວເຮັດຢູ່ເຮັດກິນຄັກອີ່ຫຼີເຈົ້າສັ້ນ. ບໍ່? ລາວເຮັດກິນ ໂອ້ຍ ລຽບຮ້ອຍຄັກ. ເອີ. ແຊບພ້ອມອີກ. ເອີ. ແຕ່ເພິ່ນກໍຍັງເວົ້າເດ້ ໂບລານເພິ່ນເວົ້າວ່າ ຍິ່ງໄດ້ເຮັດກິນແຊບ ເພາະເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນຊັ້ນໃນໄທເຮົາ. ເຈົ້າສັ້ນກິນແຊບ ເພິ່ນວ່າບໍ່ ຄົນເຮັດກິນແຊບນີ້ນັ້ນ ແປວ່າຄົນມີລັດສະໝີ ມີຄວາມອັນນັ້ນອັນນີ້ຫຼໍ່ໄດ໋. ບໍ່ແມ່ນທຳມະດາເດ້. ລາວບໍ່ຈັກຫຍັງ ບໍ່ຈັກເຮັດ ບໍ່ຈັກຫຍັງ ອັນເຮັດອອກມາແລ້ວກໍເຜັດ ກໍເຜັດສະແຫຼະສະຫຼາດ. ລາງເທື່ອມັນເຮັດເຄັມ ລາງເທື່ອມັນຢາກຈົນເຈົ້າກິນບໍ່ໄດ້ກໍມີ. ອັນນີ້ເຈົ້າຈະເຮັດກິນຢູ່ໃນເຮືອນຂ້ອຍນີ້ສອງສາມເທື່ອ ຂ້ອຍກໍໄດ້ກິນເບິ່ງ ປ້າ ເຈົ້າສັ້ນນີ້ບໍ່ແມ່ນຄົນທຳມະດາ ຂ້ອຍຄົນມີບຸນແທ້. ເຈົ້າກິນບໍ່ ລາວເຄີຍໄປຢູ່ໄທ ໄປຢູ່ ເປັນແມ່ຄົວຢູ່ຟາມງົວ ລາວເຄີຍໄປເຮັດວຽກເປັນແມ່ຄົວຢູ່ພຸ້ນ. ເອີ ລາວເຄີຍຢູ່ຮ້ານອາຫານເນາະ? ບໍ່ ເປັນງານແມ່ບ້ານ ລາວໄປເຮັດກິນໃຫ້ຄົນງານກິນ ລາວກໍໄປ. ລາວຕົ້ມ ເອີ ລາວຕົ້ມເຂົ້າປຽກເຂົ້າກໍແຊບ ແຊບໃດ໋. ນີ້ ຊາວນາງ ຂ້ອຍມາໄດ້ນີ້ ຂ້ອຍວ່ານາງ ມາມື້ອື່ນມາເດີ ມື້ອື່ນມາຫຍັງ ລາວວ່າ ຂ້ອຍຢາກໃຫ້ເຈົ້າມາແກງໜໍ່ໄມ້ ຂ້ອຍແກງບໍ່ເປັນວ່າ ໂອ້ ແກງໜໍ່ໄມ້ບໍ່ເປັນ. ລາວຕົ້ມເຂົ້າປຽກກະ ລາວຕົ້ມນ້ຳຊຸບມັນຕ່າງຫາກ ລາວຫຸງເອົາເຂົ້າ ໂອ້ ຂ້ອຍກິນນຳລາວແຊບໆເລີຍ ລາວເຮັດນະ. ເອີ. ກິນ ຊິກິນບໍ່ ມື້ໜ້າຊິໃຫ້ລາວຕົ້ມໄປໃຫ້ກິນ ບັດລາວໄປ. ຕົ້ມຫຍັງແຫຼະ? ຕົ້ມເຂົ້າປຽກເຂົ້າໄດ໋ ເຂົ້າລາວກໍຫຸງຕ່າງຫາກໄດ໋ ລາວບໍ່ໄດ້ຕົ້ມໃສ່ນຳກັນໄດ໋ ແຊບເລີຍ. ຄົນໄທເຂົາຕົ້ມແບບນັ້ນເດ້. ໃຫ້ລາວຕົ້ມມາໃຫ້ກິນເບິ່ງດູຈັກເທື່ອ. ເອີ ບັດມື້ໃດລາວໄປ ຄັນລາວໄປກ່ອນ ກໍຊິບອກໃຫ້ລາວຕົ້ມເດ້. ໂອ້ຍ ລາວບໍ່ມາດອກເດນີ້. ໄປ ລາວວ່າຈົ່ມຢູ່ ຢາກໄປກິນໝາກພ້າວ. ເອີ ຖ້າລູກໄມ່ວ່າ ມາກິນຫຍັງຢູ່ໝາກພ້າວ ເອົ້າ ລາວຢາກໄປຢູ່ ຍາມໃດກໍເຂົາບໍ່ຊວນລາວໄປ ລາວກໍບໍ່ໄດ້ໄປຈັກເທື່ອແລ້ວເນາະ ເຂົາບໍ່ຊວນວ່າ. ຄັນບໍ່ແມ່ນ ເຂົາກໍວ່າ ເຂົາກໍຄິດແຄ່ວ່າ ລາວນະມີຜູ້ບ່າວແລ້ວ ແລ້ວເຂົາບໍ່ຊວນ ລາວຢ້ານມັນໄປກັບຜູ້ບ່າວລາວ. ບໍ່ ຊ່ວງນັ້ນລາວກໍບໍ່ສະບາຍ ແມ່ນຫຍັງລາວກໍໄປປົວຮອບທີບລາວກໍ. ລາວຍັງບໍ່ກ້າໄປໃສໄກຫັ້ນນະ ລາວກໍໄປປົວຜູ້ຮອດປາກຊອກປາກຊ່ອງ ຜູ້ລາວໄປປົວນະ ລາວກໍຍັງບໍ່ກ້າໄປໃສ. ເອົາເບິ່ງຈັກມື້ ຄັນລາວໄປຊິບອກລາວດອກ. ເອີ ບອກລາວແດ່ ໃນໃຈຢາກໃຫ້ເຖິງເຈົ້າແຫຼະມານຳດຽວ. ໂອ້ຍ ຂ້ອຍຫັ້ນບໍ່ໄດ້ໄປ ຂ້ອຍນັ້ນ ຂ້ອຍບໍ່ໄດ້ງາມຄືສາວສັ້ນເດ້ ຂ້ອຍ ໂສດເດີ ແຕ່ຂ້ອຍກໍໂສດຄືກັນ. ຊັ້ນນີ້ອ້ວນ ອ້ວນ ແຕ່ວ່າລະ ໜ້າຕາລາວນີ້ອັນນັ້ນຢູ່ ພໍເບິ່ງພໍໄປພໍມາຢູ່. ອ້ວນ ເຫຼືອໂພດໄດ້ຊັ້ນໆ ຈະຄືວ່າ ຈະປົກຫົວ ຫຼາຍຄົນແລ້ວ ເຂົາອັນໂທ ມາບອກຂ້ອຍໃຫ້ເອົາຊັ້ນໆ ຂ້ອຍວ່າເອົາ ລາວບໍ່ເອົາ ຂ້ອຍວ່າຂ້ອຍນະເອົາຢູ່ ເອົາລາວ ລາວຫາກບໍ່ເອົາວ່າ ເປັນຫຍັງລາວບໍ່ເອົາ ເອົາລາວ.